ລະບົບການເງິນໂລກ ແລະ ວິທີເອົາຕົວລອດຈາກເກມການເງິນຂ້າທາດ. EP 12 ຄວາມຈິງບໍ່ແມ່ນເຂົ້າຂອງແພງຂຶ້ນ, ແຕ່ຄົນກຳລັງທຸກຈົນລົງຕ່າງຫາກ. ສາເຫດຍ້ອນຄົນເຮົາເບິ່ງລາຄາເຂົ້າຂອງຜ່ານເລນຂອງເງິນສົດ, ຈຶ່ງເຮັດໃຫ້ເຮົາຮູ້ສຶກວ່າລາຄາເຂົ້າຂອງແພງຂຶ້ນເລື້ອຍໆ. ອັນທີ່ຈິງ, ເງິນສົດຢູ່ໃນມືເຮົາຕ່າງຫາກທີ່ເສື່ອມຄ່າລົງເລື້ອຍໆ ແລະ ພວກເຮົາກໍກຳລັງທຸກຈົນລົງເລື້ອຍໆເຊັ່ນກັນ. ຕົວຢ່າງ, ເຂົ້າປຽກໜຶ່ງຖ້ວຍທີ່ຜະລິດມາຈາກວັດຖຸດິບຫຼັກໆ ເຊັ່ນ ເສັ້ນເຂົ້າປຽກ, ຊີ້ນໝູ ຫຼື ຊີ້ນໄກ່. ເຮົາລອງປຽບທຽບເບິ່ງວ່າ ແຕ່ກ່ອນບ້ານເຮົາຜະລິດເສັ້ນເຂົ້າປຽກດ້ວຍມື ຫຼື ແບບຫັດຖະກຳພື້ນບ້ານ ຄື ນວດແປ້ງ ແລະ ຕັດເສັ້ນດ້ວຍມື, ຈຶ່ງຜະລິດໄດ້ຈຳນວນໜ້ອຍຕໍ່ມື້. ແຕ່ປັດຈຸບັນນຳໃຊ້ເຄື່ອງຈັກຜະລິດເສັ້ນເຂົ້າປຽກ, ຕ້ອງການຈຳນວນຫຼາຍເທົ່າໃດກໍໄດ້ ແລະ ໃຊ້ເວລາສັ້ນລົງ. ເຊັ່ນດຽວກັນກັບຊີ້ນໝູ ຫຼື ຊີ້ນໄກ່. ແຕ່ກ່ອນຕ້ອງເລາະຫາຊື້ຕາມຊາວບ້ານລ້ຽງໄວ້, ຈຶ່ງເຮັດໃຫ້ຫາຍາກ ແລະ ມີຈຳນວນຈຳກັດ. ແຕ່ປັດຈຸບັນມີຫຼາຍບໍລິສັດຍັກໃຫຍ່ໄດ້ລົງທຶນສ້າງຟາມລ້ຽງໝູ, ລ້ຽງໄກ່ໄວ້ເປັນໝື່ນ, ເປັນແສນ, ຕ້ອງການເທົ່າໃດກໍໄດ້. ເມື່ອມີເທັກໂນໂລຢີວິທີການຜະລິດແບບໃໝ່, ໃຊ້ເຄື່ອງຈັກເຂົ້າຊ່ວຍຜະລິດຈຳນວນຫຼາຍ, ຈຶ່ງເຮັດໃຫ້ຕົ້ນທຶນຖືກລົງ. ແນ່ນອນວ່າລາຄາເຂົ້າປຽກໜຶ່ງຖ້ວຍຕ້ອງຖືກລົງເຊັ່ນກັນ. ແຕ່ກົງກັນຂ້າມກັບລາຄາປັດຈຸບັນທີ່ເຮົາເຫັນຢູ່, ເຂົ້າປຽກຖ້ວຍໜຶ່ງແມ່ນ 30,000 ກີບຕໍ່ຖ້ວຍ, ເມື່ອທຽບກັບລາຄາເຂົ້າປຽກແຕ່ກ່ອນພຽງ 10,000 ກີບຕໍ່ຖ້ວຍເທົ່ານັ້ນ, ແລ້ວເຮົາຈະເຫັນວ່າເຂົ້າປຽກມີລາຄາສູງຂຶ້ນສາມເທົ່າໂຕ. ແຕ່ທີ່ຈິງແລ້ວ, ເງິນສົດຢູ່ໃນມືຂອງເຮົາຕ່າງຫາກທີ່ເສື່ອມຄ່າລົງ, ບໍ່ແມ່ນລາຄາເຂົ້າປຽກສູງຂຶ້ນ. ຖ້າສັງເກດດີໆແລ້ວ, ລາຄາເຂົ້າປຽກນັ້ນຖືກລົງກວ່າເກົ່າດ້ວຍຊ້ຳ. ລາຄາເຂົ້າຂອງເຄື່ອງໃຊ້ປະເພດອື່ນໆກໍເຊັ່ນດຽວກັນ. ເມື່ອປຽບທຽບກັບແຕ່ກ່ອນທີ່ຍັງບໍ່ໄດ້ນຳໃຊ້ເທັກໂນໂລຢີເຂົ້າຊ່ວຍໃນການຜະລິດຫຼາຍຄືປັດຈຸບັນ, ຕົ້ນທຶນການຜະລິດກໍຈະສູງ ແລະ ຜະລິດໄດ້ຈຳນວນຈຳກັດ. ຕາມຫຼັກການແລ້ວ, ສິ່ງໃດທີ່ຜະລິດໄດ້ໜ້ອຍກໍຈະເຮັດໃຫ້ຄວາມຕ້ອງການມີສູງ ແລະ ລາຄາສູງຂຶ້ນຕາມກັນ. ເຊັ່ນດຽວກັນກັບໃນປັດຈຸບັນທີ່ມີເທັກໂນໂລຢີທີ່ທັນສະໄໝເຂົ້າມາຊ່ວຍໃນລະບົບການຜະລິດ, ເຮັດໃຫ້ສາມາດຜະລິດໄດ້ຈຳນວນຫຼາຍ. ເມື່ອສິນຄ້າມີຈຳນວນຫຼາຍ, ຄວາມຕ້ອງການຍາດແຍ່ງກໍຈະຫຼຸດລົງ, ລາຄາສິນຄ້າເຫຼົ່ານັ້ນກໍຄວນຈະຫຼຸດລົງຕາມຄວາມຕ້ອງການ. ນັ້ນເປັນພຽງຫຼັກການ, ແຕ່ເມື່ອມາເບິ່ງຕົວຈິງແລ້ວ, ຕົວເລກລາຄາຍັງເພີ່ມຂຶ້ນ ແລະ ເພີ່ມຂຶ້ນຕໍ່ເນື່ອງ. ນັ້ນກໍຍ້ອນວ່າພວກເຮົາເບິ່ງລາຄາສິນຄ້າເຫຼົ່ານັ້ນຜ່ານເລນເງິນສົດ, ຈົນເຮັດໃຫ້ຮູ້ສຶກວ່າເງິນເດືອນທີ່ມີຢູ່, ລາຍຮັບທີ່ມີເພີ່ມຂຶ້ນບໍ່ທັນກັບລາຄາສິນຄ້າເຂົ້າຂອງເຄື່ອງໃຊ້ໃນຕະຫຼາດທີ່ສູງຂຶ້ນ ແລະ ສູງຂຶ້ນເລື້ອຍໆ, ຈົນເຮັດໃຫ້ຜູ້ຄົນຈຳເປັນຕ້ອງໄດ້ຫາວິທີແກ້ໄຂດ້ວຍການເຮັດວຽກຫຼາຍຂຶ້ນ, ໜັກຂຶ້ນ ແລະ ປະຢັດເງິນລົງ, ໃຊ້ຈ່າຍສະເພາະສິ່ງທີ່ຈຳເປັນເທົ່ານັ້ນ. ເຖິງຈະເຮັດແນວນັ້ນກໍບໍ່ແມ່ນທາງອອກ, ເພາະລາຍໄດ້ທີ່ທ່ານໄດ້ຮັບທຸກໆເດືອນນັ້ນ, ມູນຄ່າຂອງມັນຍັງສືບຕໍ່ຫຼຸດລົງເລື້ອຍໆ. ນັ້ນໝາຍເຖິງທ່ານກຳລັງທຸກຈົນລົງເລື້ອຍໆນັ້ນເອງ. ເບິ່ງລວມໆແລ້ວ ກໍເປັນຄ້າຍໆພາບລວງຕາທີ່ບັນດາຊົນຊັ້ນປົກຄອງໄດ້ສ້າງຂຶ້ນ ເພື່ອໃຫ້ເຮົາເຫັນຕ່າງຈາກຄວາມເປັນຈິງ. ເຊິ່ງໃນ EP ຕໍ່ໄປນັ້ນ, ພວກເຮົາຈະມາເວົ້າກັນເລື່ອງພາບລວງຕາທີ່ຄົນຫົວດີເຂົາຄິດຄົ້ນຂຶ້ນມາ ເພື່ອລວງຕາຄົນທົ່ວໂລກໃຫ້ຍອມຈຳນົນຕໍ່ຄວາມທຸກຈົນ. ແຕ່ກ່ອນຈະໄປ, ຝາກທ່ານກົດໄລກົດແຊ ເພື່ອເປັນກຳລັງໃຈໃຫ້ທາງຊ່ອງ Doctor Financial ແດ່ເດີ້. ຫຼືທ່ານສົນໃຈເລື່ອງໃດຕື່ມ, ກໍສາມາດຄອມເມັນໄວ້ໃຕ້ກ້ອງວິດີໂອນີ້ໄດ້ເລີຍ, ແລ້ວທາງແອດມິນຈະເຂົ້າມາຕອບໃຫ້ທ່ານ.